ສະບາຍດີທຸກຄົນເນາະ, ມື້ນີ້ພົບກັບຂ້າພະເຈົ້າ ອາດຈະເປັນຄລິບແລກ ຫຼືວ່າເປັນຄລິບສຸດທ້າຍເນາະ, ພົບກັບຂ້າພະເຈົ້າ ອະນຸລັກ Channel ເນາະ, ເປັນຄລິບແລກທີ່ຈະມາຣີວິວການກິນອາຫານ. ນີ້ເລີຍ ໝີ່ ປົກກະຕິເຮົາກໍກິນໝີ່ທົ່ວໄປເນາະ, ແຕ່ຂ້ອຍໄປເບິ່ງໃນ YouTube ແລ້ວເຫັນເຂົາກິນ ເຫັນຣີວິວກິນໝີ່ໂຕນີ້ຫຼາຍເນາະ, ໝີ່ເຜັດ ອາດຈະແມ່ນຍີ່ຫໍ້ນີ້ ແຕ່ອາດຈະເປັນຍີ່ຫໍ້ອື່ນຫຼາຍໆ ແຕ່ມັນເປັນໝີ່ເຜັດ ໝີ່ເຜັດ ເຜັດ ມັນຈະເປັນຄູນ 2 ຄູນ 4 ຫຍັງກໍວ່າກັນໄປ, ແຕ່ໂຕນີ້ຈະເປັນຄູນ 2. ອອກໄປຮ້ານເມື່ອກີ້ແລ້ວເຫັນໂຕນີ້ ກໍເລີຍວ່າຈັບມາລອງກິນເບິ່ງວ່າມັນຈະເປັນແນວໃດ, ມັນເຜັດຄືເຂົາເວົ້າບໍ່ຫັ້ນນະເນາະ. ເຮົາມາລອງເລີຍວ່າມັນຈະເຜັດສົມຊື່ບໍ່. ດຽວມາລອງກັນ. ຕອນນີ້ລວກເສັ້ນມາຮຽບຮ້ອຍເນາະ, ແລ້ວກະຂ້ອຍກະໄດ້ເອົາເຄື່ອງປຸງລົງໄປແລ້ວສອງຖົງເນາະ, ຍັງເຫຼືອອີກສອງຖົງ ຂ້ອຍກະຈະໃສ່ລົງໄປ ເບິ່ງວ່າມັນຊິເຜັດສ່ຳໃດວະ. ມັນເຜັດຫຼືບໍ່ເຜັດບໍ່ຮູ້ນະ, ບໍ່ເຄີຍກິນອັນຄູນ 2 ຄູນ 3 ນີ້. ໂອ້ໂຫ ແດງ ສີມັນ ເບິ່ງສີມັນ ໂອ້ໂຫ ຕາຍແລ້ວ. ມັນກໍງັນໆແຫຼະ ຄືຈະບໍ່ເຜັດດອກ. ຕອນນີ້ກໍພ້ອມແລ້ວທີ່ຈະຊິມເນາະ, ແຕ່ຂ້ອຍຍັງເຊື່ອເລີຍວ່າມັນຄືຈະບໍ່ເຜັດປານໃດ, ແຕ່ຫຼາຍຄົນເຂົາກໍເວົ້າວ່າເຜັດ. ຂ້ອຍຍັງບໍ່ເຄີຍລອງວ່າສອງຫໍ່ນີ້ນະ ສອງຖົງເລີຍ. ມາ ຄຳແລກ. ຊິໄດ້ອາບນ້ຳບໍ່? ມັນຍັງຮ້ອນ. ມາ ຕິດຕາມສີໜ້າໄປກໍແລ້ວກັນວ່າມັນເປັນຈັ່ງໃດ. ມັນຈະຫວານໆ ມີກິ່ນໝາກເຜັດໜ້ອຍໜຶ່ງ. ຍັງບໍ່ຮູ້ສຶກຫຍັງ ຍັງຫວານຢູ່ ຍັງແຊບຢູ່. ເສັ້ນມັນໜຽວໆ ນຸ້ມໆ ອອກຫວານໆ ຫອມໝາກງານຳ ທີ່ແນ່ໆ ມັນມີສາຫຼ່າຍນຳ. ຄຳທີສາມ ມັນກໍບໍ່ໄດ້ເຜັດຫຍັງດອກ. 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 ເລີ່ມລະ. ເລີ່ມຮູ້ສຶກແຊບໆ ແຖວໆ ຮິມສົບນີ້ ຮິມປາກນີ້. ກໍຍັງກິນໄດ້ຢູ່ ບາຍ. ເລີ່ມຮູ້ສຶກຢາກກິນນ້ຳ. ມັນກໍບໍ່ໄດ້ເຜັດຫຍັງດອກ. ເລີ່ມແລ້ວ ຮູ້ສຶກແລ້ວ. ມັນຮູ້ສຶກແບບແສບໆທ້ອງ ແສບໆຕາ ແສບຮິມປາກ ຮິມສົບນີ້. ມັນກໍບໍ່ໄດ້ເຜັດຫຍັງດອກ. ໂອເຄ ໄດ້ບໍ່? 10 ຄຳນີ້ຖືວ່າຂ້ອຍໄດ້ລອງຊິມຮຽບຮ້ອຍແລ້ວ. ຂ້ອຍກິນມານີ້ປະມານ 10 ຄຳ ບໍ່ຈື່ 10 ຫຼື 11 ນີ້ແຫຼະ ແຕ່ຮູ້ສຶກວ່າມັນເລີ່ມມຶນ ມັນມຶນແຕກ ງຽບໆໆໆໆໆ ຄືໄດ້ ແລ້ວມັນກະມຶນໆນີ້ ຮິມປາກ ແສບໆ ຮ້ອນໆ ແລ້ວກະນ້ຳຕາກໍອອກມາ. ສະຫຼຸບ ເຜັດ ກິນເບິດສອງຫໍ່ນີ້ບໍ່ໄດ້ ບໍ່ໄຫວ ຍອມ ຍອມ. ເອົາ ຂໍສະຫຼຸບເລີຍວ່າ ຜູ້ໃດຢາກລອງເນາະ ຕ້ອງຊື້ມາລອງ. ໂອ້ຍ ແສບປາກ ເດີ ໝົດເລີຍ. ຄລິບນີ້ກະຂໍຈົບພຽງເທົ່ານີ້ເນາະ. ຢ່າລືມກົດໄລ ກົດ Subscribe ແລະ ກົດກະດິ່ງເນາະ ເພື່ອຕິດຕາມຄລິບໃໝ່ໆຈາກຂ້າພະເຈົ້າ ອະນຸລັກ Channel ເນາະ. ແລ້ວກະຢ່າລືມເນາະ ຕິດຕາມຊ່ອງໄຕບ້ານ Production ເນາະ ສອງຊ່ອງນີ້. ແຕ່ວ່າຊ່ອງຂ້າພະເຈົ້າກໍຄືອະນຸລັກ Channel ເປັນຊ່ອງສ່ວນໂຕເນາະ. ກິນນ້ຳກ່ອນ ເອົາໄວ້ ເອົາໄວ້. ເຜັດ ກັນບອກແລ້ວວ່າເຜັດ ກັນວ່າແລ້ວ ບໍ່ກິນລຳບາກ ບໍ່ກິນແລ້ວ.